ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ ກອງປະຊຸມສຸດຍອດນາໂຕອອກຖະແຫຼງການເນັ້ນໜັກຫຼັກການປ້ອງກັນລວມໝູ່. ໃນວັນທີ 8 ກໍລະກົດ 2026 ກອງປະຊຸມສຸດຍອດອົງການສົນທິສັນຍາອັດລັງຕິກເໜືອ ຫຼື ນາໂຕ ໄດ້ອອກຖະແຫຼງການຢືນຢັນຄຳໝັ້ນສັນຍາໃນການຍຶດໝັ້ນຫຼັກການປ້ອງກັນລວມໝູ່ ແລະ ເນັ້ນໜັກວ່າ ຈະເພີ່ມງົບປະມານດ້ານການປ້ອງກັນປະເທດຕື່ມອີກ, ພ້ອມທັງສືບຕໍ່ໃຫ້ການສະໜັບສະໜູນທາງການທະຫານໄລຍະຍາວແກ່ອູແກນ. ກອງປະຊຸມສຸດຍອດຄັ້ງນີ້ໄດ້ປະກາດຈະເພີ່ມການຈັດຊື້ອາວຸດຍຸດໂທປະກອນ ມູນຄ່າຫຼາຍກວ່າ 50 ຕື້ໂດລາ ແລະ ໃຫ້ຄຳໝັ້ນສັນຍາຈະເພີ່ມກຳລັງການຜະລິດອາວຸດຮ່ວມກັນ, ເລັ່ງລັດຊຸກຍູ້ເຕັກໂນໂລຊີທີ່ກ້າວໜ້າຕ່າງໆ ເຊັ່ນ ປັນຍາປະດິດເປັນຕົ້ນ ເພື່ອນຳໃຊ້ໃນຂົງເຂດການທະຫານ. ກ່ຽວກັບບັນຫາອູແກນ, ຖະແຫຼງການລະບຸວ່າ ປະເທດພັນທະມິດຕ່າງໆໃຫ້ຄຳໝັ້ນສັນຍາຈະສະໜັບສະໜູນດ້ານການທະຫານມູນຄ່າ 70 ຕື້ເອີໂຣ ໃຫ້ແກ່ອູແກນໃນປີ 2026 ພ້ອມທັງລະບຸວ່າຈະຮັກສາລະດັບການສະໜັບສະໜູນຢ່າງໜ້ອຍເທົ່າເດີມໃນປີ 2027. ຖະແຫຼງການຍັງເນັ້ນໜັກວ່າ ນາໂຕຈະສືບຕໍ່ຮັບມືກັບສິ່ງທ້າທາຍດ້ານຄວາມໝັ້ນຄົງຕ່າງໆ ເຊັ່ນ ການແຂ່ງທາງດ້ານຍຸດທະສາດ, ໄພຂົ່ມຂູ່ແບບປະສົມ ແລະ ຢ້ຳອີກວ່າ ອີຣານຕ້ອງບໍ່ມີອາວຸດນິວເຄລຍຢ່າງເດັດຂາດ. ຄະນະກຳມະການພັດທະນາ ແລະ ປະຕິຮູບແຫ່ງຊາດຈີນ ໄດ້ເປີດເຜີຍໃນວັນທີ 7 ກໍລະກົດຜ່ານມານີ້ວ່າ ປີ 2025 ຜ່ານມາ, ມູນຄ່າອຸດສາຫະກຳທີ່ກ່ຽວຂ້ອງກັບປັນຍາປະດິດຂອງຈີນ ມີຫຼາຍກວ່າ 1000 ຕື້ຢວນ, ອີງຕາມການຄາດຄະເນໃນເບື້ອງຕົ້ນ. ຈັງຫວະການເຕີບໂຕຂອງອຸດສາຫະກຳດັ່ງກ່າວໃນປີນີ້ຈະບັນລຸຫຼາຍກວ່າ 30 ສ່ວນຮ້ອຍ. ພ້ອມດຽວກັນ, ຈີນຈະຕິດຕາມຜົນສະທ້ອນຂອງປັນຍາປະດິດຕໍ່ການປະກອບອາຊີບ ເພື່ອຊຸກຍູ້ໃຫ້ປັນຍາປະດິດສ້າງອາຊີບໃໝ່ ແລະ ເພີ່ມຄວາມສາມາດໃຫ້ແກ່ອາຊີບດັ້ງເດີມ, ລວມເຖິງການສົ່ງເສີມການປະຍຸກໃຊ້ປັນຍາປະດິດໃນອາຊີບທີ່ອັນຕະລາຍ, ເປິເປື້ອນ, ເມື່ອຍ ແລະ ໜັກ, ເປັນບຸລິມະສິດ. ນອກນີ້, ຈີນຍັງຈະດຳເນີນການຮ່ວມມືສາກົນດ້ານປັນຍາປະດິດຢ່າງກວ້າງຂວາງ, ຊຸກຍູ້ເຕັກໂນໂລຊີປັນຍາປະດິດໃນທິດທາງແບບເປີດແຫຼ່ງ ແລະ ໃຫ້ຜົນປະໂຫຍດຢ່າງທົ່ວເຖິງ, ສະໜັບສະໜູນປະເທດເຂດໂລກໃຕ້ ເສີມສ້າງຄວາມສາມາດດ້ານປັນຍາປະດິດ ແລະ ເຂົ້າຮ່ວມການຄຸ້ມຄອງສາກົນໃນຂົງເຂດປັນຍາປະດິດຢ່າງຕັ້ງໜ້າ. ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແລະ ມາຮອດນີ້ເວລາຂອງການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ Facebook ເພໂດ ATV, YouTube LATV, TikTok LATV ແລະ ເວັບໄຊ LATV.la. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສະບາຍດີ.